ລາມປູ ປູເອົາລາມ ເອົາລາມປູ. ນີ້ ມາເບິ່ງນີ້ຕະກ່ອນ. ສຽງນີ້ຄ່ອຍໆ ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ວັນນີ້ເຮົາມາເຂົ້າປ່າກັນ ຄືທີ່ຈິງເຮົາບໍ່ຢາກມາດອກມື້ນີ້ນະ ແຕ່ວ່າເຮົາພາສາວຄູມາ ມາປ່າເນາະ ເພິ່ນມັກຢາກອັນນີ້ເກາະ ຢາກມາຈົກປູເນາະ. ມື້ນີ້ ຕອນນີ້ເຮົາຈົກມາຕາມທາງມາເປັນໄລຍະທາງຫຼາຍຮ້ອຍແມັດແລ້ວແຫຼະ ແຕ່ວ່າເຮົາບໍ່ໄດ້ຖ່າຍເນາະ. ຕອນນີ້ເຮົາຊິໄປຫາທີ່ເຮັດອາຫານກິນ ມີປີແລ້ວກໍໄດ້ປູ. ດຽວເປັນຈັ່ງໃດແລ້ວກໍຂໍໃຫ້ທຸກຄົນຕິດຕາມຍາວໆໄປກັບການເດີນທາງເຂົ້າປ່າຂອງເຮົາເນາະ. ມີເອບີ ກຳພາ ລາຫູນຳ ແລ້ວກະຕາກ້ອງ ແລ້ວກະສາວຄູເນາະ. ສາວຄູເຮັດຢູທູບຄືກັນແມ່ນບໍ່? ແມ່ນ. ຊ່ອງ ຊ່ອງອາຄາຍາມີ ອາຄາຍາມີ ຕາມໜ້າຈໍເນາະທຸກຄົນ. ແລ້ວເຈີກັນທຸກຄົນ ຜູ້ໃດເປັນ FC ຂອງຂ້ອຍກໍຢ່າລືມເຂົ້າໄປກົດຕິດຕາມໄດ້ເນາະ ຊ່ອງອາຄາຍາມີເນາະ. ຄືເພິ່ນຖ່າຍກ່ຽວກັບວິຖີຊີວິດຂອງຄູ ມີຫຍັງ ເອີ້ນວ່າແບບບ້ານໆຫັ້ນແຫຼະ ບໍ່ຕ່າງຫຍັງກັບຂອງຂ້ອຍເນາະ. ແລ້ວເຈີກັນທຸກຄົນ ໄປ ເປີດຫຼາຍຄົນ. ສະນິດກິນນະ ຄືຢູ່ນະ. ແມ່ນເນາະ. ເຄີຍກິນແຫຼະ ຖ້າບໍ່ເຄີຍນີ້ ບໍ່ຕ້ອງໄດ້ເຈັດລະກິນ ພາກັນນອນຢູ່ນີ້ໝົດບໍ່ໄດ້ເດ້. ແມ່ນນີ້ຫຼາຍເດ້. ມີຫຼາຍຊິນະ. ແມ່ນລະ ເກັບຊິນະ ฉัນຈະເກັບ. ຮະ ແມ່ນບໍ່ແມ່ນ? ບໍ່ຮູ້ດີ ບໍ່ຕ້ອງເກັບ. ບໍ່ຕ້ອງແຕະ ບໍ່ຕ້ອງແຕະ ບໍ່ຕ້ອງແຕະ. ຫີນກະເຮັດບໍ່ຄືຫີນແນວອື່ນເດີ. ດຽວນະ ແມ່ ມາເກັບໄປ ເກັບໄປເຮືອນ ບໍ່ຕ້ອງໄດ້ເກັບໄປເຮືອນ ເອົາໄປກ່ອນ ເກັບ ແມ່ນນະ. ແລ້ວກໍໄປທຳ ກະກິນເດີອີແມ່ ເຈົ້າເລີຍລົງມາກ່ອນ. ເອີ ເອົາປາຫັ້ນ ເອົາປາຫັ້ນ. ປູໄຂ່ນີ້. ເອົາລະທຸກຄົນ ຕອນນີ້ເຮົາຊິກໍ່ໄຟທຳອາຫານກິນ ກິນກັນຢູ່ໃນປ່າເນາະ. ເຮົາເດີນປ່າມາແຕ່ເຊົ້າໆ ເຮົາມາຈົກປູນະ ເພື່ອເອົາໃຈສາວຄູເນາະ ເພາະວ່າສາວຄູຕັ້ງໃຈມາເຂົ້າປ່າ ເພາະວ່າບ້ານເຂົາກໍມີ ແຕ່ວ່າແບບຕ້ອງໄປໄກໜ້ອຍໜຶ່ງຫັ້ນນະ ແຕ່ວ່າແຖວບ້ານເຮົານີ້ຍັງກະທຳມະດາເນາະ ໄປບໍ່ໄກກໍມີ. ໂອເຄ ຕອນນີ້ເຮົາກໍ່ໄຟແລ້ວກໍຊິເຮັດເມນູມີຫຍັງກິນ ກໍຂໍໃຫ້ທຸກຄົນຕິດຕາມຍາວໆໄປກັບເລື່ອງລາວການເດີນປ່າຂອງເຮົາເນາະ. ແລ້ວເຈີກັນ. ເຂົາໄປເອົາຢູ່ໃສ? ເອົາຢູ່ປ່າ ຫຼາຍ ຫຼາຍສຸດແລ້ວ. ເອົາ ຄືບໍ່ເຫັນ ເຮົາຄືບໍ່ເຫັນ. ບໍ່ມີຮູເຂົ້າ. ຕັດປີກ ຕັດອັນໃໝ່. ເອີ ຕັດອັນໃໝ່ເລີຍ. ເອີ ຫຼັງຈາກປູໃສ່ ນີ້ນະ. ບໍ່ອອກກໍໄດ້ ຄ່ອຍຈ່າຍເອົາກໍໄດ້. ຄືທຸກຄົນ ຕອນນີ້ເຮົາຊິອັນນັ້ນເນາະ ຊິອັນນັ້ນ ຊິວ່າຈັ່ງໃດວະ? ລ້າງປູ. ຮະ? ລ້າງ ລ້າງປູເນາະ ລ້າງປູແລ້ວກໍຊິໄປເຮັດເມນູຫຍັງເຈົ້າຄູ? ເອົາໃສ່ບັ້ງໄມ້ໄຜ່. ລ້າງບັ້ງໄຟ. ເອີ ລາມປູ ລາມປູ. ເອີ ເອາະລາມປູ ບໍ່ແມ່ນເອາະລາມ ເອາະປູ ເອາະລາມປູ. ເອາະລາມປູ. ນີ້ ມາເບິ່ງພີ້ຕາກ້ອງ. ນີ້ປູຂອງເຮົາ ບອກດ້ວຍສີມືຂອງໃຜ? ສີມືອາຄານ້ອຍ. ອັນນີ້ສີມືຂອງອາຄານ້ອຍຄົນດຽວເດີ. ເພາະວ່າສາວຄູຈົກປູບໍ່ເປັນ. ສາວຄູຈົກປູບໍ່ເປັນ. ອັນນີ້ສີມືຂອງອາຄານ້ອຍຄົນດຽວ ຄວາມຈິງເລີຍເນາະ ບໍ່ໄດ້ໂກຫົກ ບໍ່ໄດ້ຂີ້ຈຸ ແທ້ໆນະເຈົ້າ. ເຮົາຊິໄປເຮັດອັນ ຢ່າງທີ່ບອກເມື່ອກີ້ເນາະ ເອົາໄປລາມໃສ່ບັ້ງໄມ້ໄຜ່ ແລ້ວກໍເອົາໃສ່ເຂົ້າໄປ ແລ້ວກໍກິນ. ນີ້ຄືເມນູອາຫານຂອງເຮົາ. ເຮົາຊິເຮັດຫຼາຍໆເມນູເນາະ ຊິເຮັດປີ ແລ້ວກໍຊິເຮັດອັນຍອດປີນະ ສຸດຍອດແລ້ວຕົວນັ້ນນະ ໄປໝົກກິນ. ດຽວແປັບໜຶ່ງ ດຽວເຈີກັນ. ໂອ້ຍ ຕ້ອງຫາຍໃຈ. ນີ້ ນີ້ ເປັນຫຍັງຄືບໍ່ມີ ມັນເປັນຫຍັງຄືບໍ່ມີ? ເອີ ຕັກໃສ່ກ່ອງ. ຈັກໄດ້ຫຍັງ? ກໍຊິເອົາອັນນັ້ນຊະ. ໂອ້ ອີຫຍັງນີ້? ເກືອບແລ້ວ ເກືອບແທງແລ້ວ ເກືອບແທງ. ຄືທຸກຄົນ ຈະມີອາຫານຢູ່ໃນນີ້ເນາະ ເປັນອາຫານຂາວໆສົດໆ ມັນຄືຍວດເນາະ ຍວດກ້ວຍ ຍວດກ້ວຍສາມາດກິນໄດ້ພີ່ນ້ອງ. ກ້ວຍປ່າ ກ້ວຍປ່າ ກ້ວຍປ່າ. ກ້ວຍບ້ານເຮົາ ກ້ວຍບ້ານມັນຈະຝາດເນາະ ບໍ່ແນະນຳໃຫ້ກິນ ບໍ່ແຊບ ບໍ່ແຊບ. ຊົງ ເຮົາຊິໄປໝົກກິນ ໝົກໃສ່ປູຫັ້ນແຫຼະ ຫຼືວ່າແກງໃສ່ປູເນາະ ແກງເອົາກໍໄດ້ເດ້ ຫຼືວ່າໝົກເອົາຕ່າງຫາກ. ໝົກແຊບ ໝົກເອົາເນາະ. ເອີ ທຸກຄົນ ອັນນີ້ແຫຼະ ແກ່ແລ້ວ. ຮະ? ຢູ່ລຸ່ມມັນນີ້ແຊບ. ແກ່ແລ້ວ ບໍ່ ເອົາແຕ່ໃບມັນຊື່ ໃບຫັ້ນແຫຼະ. ບໍ່ ໄປແກ່. ນີ້ທຸກຄົນ ນີ້ແຫຼະ ຕົວນີ້ແກ່ໜ້ອຍໜຶ່ງ ເອົາຢູ່ລຸ່ມເນາະ. ຕົວນີ້ແກ່ແລ້ວ. ເອີ ຕັດ ບໍ່ ກິນຢູ່ໃນ ຢູ່ໃນ ຢູ່ໃນ. ຊິເກັບ. ນີ້ ນີ້ແຫຼະ ນີ້ທຸກຄົນ ອັນນີ້ແຫຼະເນາະ. ເອົາ ສຸດຍອດທຸກຄົນ ເຮົາຊິໄປໝົກກິນ. ເຮັດແລ້ວ. ເວົ້າງ່າຍໆ ມັນຄືໃບກ້ວຍອ່ອນນັ້ນເອງນະ. ອາຫານຊັ້ນດີຂອງໝູປ່າ ໝູບ້ານ ໄປຕົ້ມໃຫ້ຄົນກໍກິນໄດ້ ໝູກໍກິນ ໝູກໍກິນ. ອາຫານຄົນແລ້ວກໍອາຫານໝູອີກເນາະ. ແຕ່ເຮົາກໍຕ້ອງຍອມຮັບວ່າເຮົານັ້ນດວງໂຊຍ. ນີ້ທຸກຄົນ ຂາວອົດຊົ່ວເລີຍ. ນີ້ແຫຼະອາຫານຊັ້ນເລີດເນາະ. ຊິເອົາໂຕນີ້ເນາະໄປໝົກ. ອໍ ສັກຄູ່. ໂອເຄທຸກຄົນ ຕອນນີ້ເຮົາຊິເຮັດອັນເມນູໝົກປູເນາະ ໝົກປູສະໄຕຂອງອາຂ່າ. ອັນອົງປະກອບຂອງມັນມີຫຍັງສາວຄູ? ມີເຫັດຫູໜູ ເຫັດຫູໜູ ແລ້ວກະ ມີປູ ມີປູ ແລ້ວກໍ ມີຜັກກູດ ມີຜັກກູດ ແລ້ວກະມີສົ້ມ ແລ້ວກໍມີຫຍວກກ້ວຍເນາະ. ນີ້ທຸກຄົນ ປົນກັນເລີຍ. ນີ້ ອັນນີ້ຄືເມນູບ້ານໆຂອງເຮົາທຸກຄົນ. ແລ້ວກະເອົາຕົວນີ້ໃສ່ພີ້. ອັນນີ້ມັນມີອັນເຫັດຫູໜູ ແລ້ວກະປູ ແລ້ວກະນີ້ຫຍວກກ້ວຍ ປົນກັນເລີຍ. ສຸດຍອດເມນູພື້ນບ້ານຂອງເຮົາ. ແລ້ວກໍຜັກກູດໃສ່ອີກ. ແລ້ວກະນີ້ ສິ່ງທີ່ຂາດບໍ່ໄດ້ຕົວນີ້ແຫຼະ ຊັ້ນເລີດເລີຍ ຊັ້ນເລີດ. ດີແທ້ລືມທັບ ໂອ້ ທັບດີ. ສຸດຍອດເດີພີ່ນ້ອງເດີ ນີ້ເດີ. ກິນຢູ່ປ່ານີ້ ກິນແມ່ນຫຍັງກໍແຊບແຫຼະເຂົາວ່າ. ກິນນ້ຳເກືອກໍແຊບ. ກິນຈ້ຳເກືອກໍແຊບ. ກິນເກືອຈ້ຳເກືອ. ຈ້ຳໝາກປີດິບ. ຈ້ຳໝາກປີດິບກໍແຊບ. ເອົາແລ້ວ ຈະເຮັດຫຍັງແລ້ວເດີ ເບິ່ງເຮົາຄລິບຢູ່. ເງົາເລີຍ. ກໍໄທຢູ່ດ້ວຍ ໄດ້ມິດອູ້. ເອົາ ພໍຢູ່ອະ. ອໍ ມາໜ້ອຍໂພດ. ບໍ່ໄດ້ເບິ່ງນີ້. ນີ້ ອີຫຍັງບໍ່ໃສ່ກໍກິນໄດ້ອັນນີ້ນະ. ຕົວນີ້ມັນບໍ່ໄດ້ມີພື້ນທີ່ມີຫຍັງເນາະ ໃສ່ພໍໃຫ້ມັນນົວ ເຕີມອີກເຕີມອີກ. ດຽວຕຳແຈ່ວ ຕຳແຈ່ວກິນ. ເອີເນາະ. ເພື່ອໄວ້ໃສ່ອັນນ່າ. ໃສ່ແລ້ວຂອງເຜັດນະ. ໃສ່ເລີຍ. ໃສ່ແລ້ວບໍ່ໃສ່ແລ້ວເດີ. ໃສ່ໃຫ້ມັນໝົດໜ່ວຍນີ້ຊະ. ເອົາໄວ້ໃສ່ອັນນັ້ນເດີ. ນີ້ ປະມານນີ້ທຸກຄົນ ນີ້ແຫຼະ ແລ້ວກໍເອົານ້ຳໃສ່ໜ້ອຍໜຶ່ງ ແລ້ວກໍຊິອອກມານີ້ຄື ອົງປະກອບຂອງມັນກໍຄືຢ່າງທີ່ເຮົາບອກໄປເນາະ ຈະມີຫົວປີ ບໍ່ແມ່ນຫົວປີ ຈະມີຫຍວກກ້ວຍ ຈະມີອັນນັ້ນປູ ແລ້ວກໍຈະມີອັນເຫັດຫູໜູ ມີສົ້ມ ມີໃບຜັກກູດ ປະມານຫ້າຢ່າງເນາະ. ສຸດຍອດເລີຍແຫຼະ ຢ້ານເກືອບໍ່ພໍ ພໍຢູ່ເນາະ. ພໍ ບໍ່ພໍໄປຈ້ຳເອົາເນາະ. ນີ້ສຸດຍອດເມນູ ເອົາພໍໃສ່ຕູ້ໄວ້ນີ້ນະ ນີ້ລະທຸກຄົນ ໂອ້ຍ ມາແມ່ດູ ນ້ຳພໍຢູ່ຕິ ດຽວມັນອອກເອງເນາະ. ເອົາຕັນຍາ ມົກເອົາ ເອົາບໍ່ ມົກນີ້ ເກືອຊື້ຫໍ່ເອົາ ມົກເອົາກໍໄດ້ ມົກເອົາແຊບ. ອີກຊັ້ນໜຶ່ງ ຄືໃສ່ໃບຕອງຫຼາຍຊັ້ນໄວ້ເພື່ອວ່າຢ້ານມັນບໍ່ສຸກເນາະ ຢ້ານມັນຊິໄໝ້ຫັ້ນນະ ຕ້ອງໃສ່ເຜື່ອໄວ້ກ່ອນ. ນີ້ແຫຼະເມນູບ້ານໆຂອງເຮົາ. ຕໍ່ໄປກໍຄືເຮົາຊິເຮັດລາມປູອີກ ນີ້ທຸກຄົນ ນີ້ລາມປູ ລາມປູໃສ່ບັ້ງເນາະ. ຕົວນີ້ມັນຄ້າຍໆກັນແຫຼະ ແຕ່ວ່າເຮົາຢາກສົດນ້ຳແກງຂອງມັນນະ ນ້ຳກໍສະອາດເນາະ. ອັນນີ້ນ້ອງຊາຍ ບໍ່ຕ້ອງໄປຢຽບນ້ຳ ຊິເອົານ້ຳເລີຍ. ເອົາ ມັນອັນນັ້ນ ໂອເຄທຸກຄົນ ຕອນນີ້ເຮົາ ຕົວນີ້ ເມນູຕົວນີ້ຄືລາມປູ ຄືນີ້ແຫຼະ ເຮົາຈະເອົາປູນີ້ໃສ່ເຂົ້າໄປຂ້າງໃນນີ້ເລີຍ ໃສ່ເຂົ້າໄປ ໃສ່ເຂົ້າໄປ. ນີ້ ສະໄຕຂອງອາຄ່າ ໃສ່ເຂົ້າໄປ ເຂົ້າໄປແລ້ວກະ ສິ່ງທີ່ຂາດບໍ່ໄດ້ຕົວນີ້ແຫຼະ ຍອດກ້ວຍທຸກຄົນ. ນີ້ທຸກຄົນ ຍັດເຂົ້າໄປ. ຕອນເຮັດນີ້ບໍ່ເປັນຕາກິນ ແຕ່ວ່າໄດ້ອອກມານີ້ໜ້າກິນສຸດ. ອັນນີ້ຄືສົ້ມ ນີ້ ແລ້ວກໍຕົວນີ້ກໍໃສ່ຄືກັນ. ຄືຕອນນີ້ເຮົາລໍໃຫ້ອາຫານສຸກເນາະ ເຮົາມີມົກທີ່ເຮົາບອກໄປມື້ກີ້ນະ ແລ້ວກະລາມປູເນາະ ເຊິ່ງແຕ່ລະຢ່າງເນາະ ຈະມີອັນແບບຫຼາຍໆປະເພດ ຫຼາຍໆອາຫານມາປົນກັນ ທັງໝົດເຫຼົ່ານັ້ນ ອາຫານທັງໝົດເຫຼົ່ານັ້ນ ເຮົາຫາມາຈາກທຳມະຊາດລ້ວນໆເນາະ. ຕອນນີ້ລໍປະມານ 15 ນາທີກໍສຸກແລ້ວ. ສາວຄູເຮັດຫຍັງ ສາວຄູ? ຫຼິ້ນໂທລະສັບ ຫຼິ້ນໂທລະສັບ. ສຽງນີ້ຄ່ອຍໆ ທຸກຄົນ ລໍຖ້າກິນຢ່າງດຽວ ລໍຖ້າກິນຢ່າງດຽວ. ນີ້ຄືສີມືຂອງມື້ນີ້ ສີມືຂອງຂ້ອຍລ້ວນໆເນາະ. ປົກກະຕິນີ້ເຂົ້າປ່ານີ້ ຄັນໄປນຳເອບີນີ້ ເອບີເປັນຜູ້ເຮັດເນາະ. ມື້ນີ້ເຮົາເຮັດເອງເລີຍ. ເອບີກໍເຮັດໄດ້ເນາະ ເອບີຊີດີ. ຕ້ອງລໍໃຫ້ມັນຟົດໆ ແລ້ວກໍສຸກເລີຍລະ ຍັງບໍ່ຟົດເທື່ອ. ທຸກຄົນ ຕອນນີ້ກໍອາຫານຂອງເຮົາສຸກແລ້ວ ຕອນນີ້ເອົາອອກ ນ້ອງຊາຍ ຟົດແລ້ວ ແລ້ວກໍມາທອກໃສ່ພີ້ເລີຍ. ໂອ້ ລໍກິນມານານ ໃຫ້ມັນເຢັນນິດໜຶ່ງ ແລ້ວກໍທອກໃສ່ຄ່ອຍໆ. ນີ້ອາຫານຂອງໂຕນີ້ມົກມັນສຸກເລີຍແຫຼະ. ເຮົາບໍ່ມີບ່ວງໃຫ້ໄດ້ກິນແນ່. ໂອ້ ບ່ວງມີອັນໜຶ່ງ ເອົາໃບຕອງ. ໂອ້ໂຫ ບໍ່ເປັນສັງ ບໍ່ເປັນສັງ ແບບນີ້ແຫຼະ. ອຸ້ຍ ປູ ໂອເຄທຸກຄົນ ເມນູອາຫານຂອງເຮົາໃນນີ້ ເມນູແມ່ນຫຍັງໂຕນີ້? ເອາະຫຼາມ ບໍ່ແມ່ນເອາະຫຼາມ ຫຼາມປູເນາະ ເອາະຫຼາມ ຫຼາມປູ ແລ້ວກໍໂຕນີ້ຄືໝົກເນາະ ແລ້ວກໍມີແຈ່ວ ກິນງ່າຍໆ ກິນຢູ່ປ່າ. ເປັນຈັ່ງໃດລົດຊາດຂອງມັນ ສາວຄູ? ແຊບ ໄດ້ຢູ່ຫວາ? ໄດ້ຢູ່. ແລ້ວກໍປູນີ້ກໍສີມືຂອງອາຄານ້ອຍເດີມື້ນີ້ເດີ ເລັບຈົນຫັກໝົດ ສົກປູຫຼາຍໝົດ. ບາງທີນະ ຄົນເຮົາກໍມັກໂຫຍຫາແຕ່ສິ່ງທີ່ດີກວ່າເນາະ ໄປສະແຫວງຫາຢູ່ໃນເມືອງໝົດ ແລ້ວກໍເຮົາກໍຖິ້ມທຳມະຊາດອັນສວຍສົດງົດງາມ. ມັນຄືທຳມະຊາດຄືບ້ານຫຼັງແລກຂອງມະນຸດເລີຍແຫຼະ. ເຮົາໄດ້ກັບມາ ມັນມີຄວາມສຸກເນາະ ຄວາມສຸກທີ່ແບບບໍ່ຕ້ອງໄປໂຫຍຫາຈາກບ່ອນອື່ນນະ ບໍ່ຈຳເປັນຕ້ອງໄປກິນເຂົ້າຫ້າງດັງ ບໍ່ຈຳເປັນຕ້ອງໄປກິນເຂົ້າຢູ່ภัດຕາຄານຫຼູໆດອກ ກິນແບບນີ້ສະບາຍສຸດລະ ບໍ່ຕ້ອງອັນນັ້ນເນາະ ແບບສະໄຕບ້ານໆຂອງເຮົາ. ເປັນຈັ່ງໃດ? ແຊບຢູ່. ຈາງເກືອ ຈາງເກືອ ໃສ່ອີກ ເກືອຢູ່ໃສລະວະ? ໂອ້ຍ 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 ໃສ່ລາມົກກໍຫອມ. ຕິດມືໝົດ. ເວລາຫິວເຂົ້າມັນຈະກິນແມ່ນຫຍັງແຊບເບິດເນາະ. ຫິວແຮງແລ້ວນີ້ 10 ໂມງປາຍ 5 ໂມງຍັງ. ໂອເຄທຸກຄົນ ຕອນນີ້ເຮົາກໍກິນເຂົ້າອີ່ມແລ້ວເນາະ ແລ້ວກໍຮອດຍາມຄ່ຳແລ້ວ ປະມານ 5 ໂມງແລງແລ້ວ ຟັງໄດ້ສຽງຈັກຈັ່ນກໍຮູ້ເນາະ. ຕອນນີ້ເຮົາຕ້ອງໄດ້ເວລາກັບບ້ານ. ອັນນີ້ກໍເປັນເລື່ອງລາວວິຖີຊີວິດບ້ານໆ ແລ້ວກໍເລື່ອງລາວຄວາມຮັກແບບບ້ານໆເນາະ ອາດຈະແຕກຕ່າງຈາກສິ່ງທີ່ພວກທ່ານເຄີຍເຫັນມາ ກໍຄືເລື່ອງລາວຄວາມຮັກຂອງເຮົາກໍຄືມັນເກີດມາຈາກປ່າເນາະ ຄວາມສຸກຂອງເຮົາຢູ່ທີ່ປ່າເນາະ. ມັນຢ່າງທີ່ບອກໄປເມື່ອກີ້ຫັ້ນແຫຼະ ຄວາມຮັກນີ້ມັນເປັນສິ່ງສວຍງາມສະເໝີ ບໍ່ຈຳເປັນຕ້ອງໄປກິນຢູ່ໃນຮ້ານດັງໆ ຫຼືວ່າภัດຕາຄານຫຼູໆ ແມ່ນຫຍັງດອກ. ຄວາມສຸກ ຫຼືວ່າຄວາມຮັກມັນກໍແບບນີ້ແຫຼະ. ຄັນວ່າອັນໃດຊິວ່າຈັ່ງໃດວະ ມັນບໍ່ຂຶ້ນກັບວ່າເຈົ້າຊິເປັນໄຮໂຊ ຫຼືວ່າແນວໃດກໍແລ້ວແຕ່ເນາະ ຄວາມຮັກເນາະ ເຮົາເປັນແບບນີ້ກໍເປັນຄວາມຮັກທີ່ດີໄດ້ເນາະ. ໂອເຄ ຝາກໄວ້ທຸກຄົນ ສຳລັບຄລິບນີ້ກໍຊິມີປະມານນີ້ເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມຊ່ອງ ອາຄາຍາມີ. ຮະ? ອາຄາຍາມີ ອາຄາຍາມີເນາະ. ຢ່າລືມເນາະ ເຂົ້າໄປກົດຕິດຕາມໃຫ້ສາວຄູເພິ່ນແດ່ ແລ້ວເຈີກັນໃໝ່ໃນຄລິບໜ້າ ເພາະວ່າມື້ອື່ນສາວຄູເພິ່ນຈະກັບບ້ານແລ້ວເນາະ ເສົ້າ. ໂອເຄ ແລ້ວເຈີກັນໃໝ່ທຸກຄົນ ສະບາຍດີ ສະບາຍດີສາວຄູ ສະບາຍດີ.